ມັດລະ 10 ລ້ານເນາະພີ່ນ້ອງ ມັດລະ 10 ລ້ານ 20 ລ້ານ 23 ລ້ານ. ນີ້ ອັດຕາແລກປ່ຽນມື້ນີ້ເນາະພີ່ນ້ອງ ສາວຫຼ້າກໍບໍ່ໄດ້ມາອວດມາໂອ້ແຕ່ຢ່າງໃດເດີພີ່ນ້ອງ ສາວຫຼ້າບໍ່ໄດ້ມີເຈດຕະນາຊິມາອວດເງິນອວດທອງເນາະພີ່ນ້ອງເນາະ. ເງິນນີ້ກໍບໍ່ແມ່ນເງິນສາວຫຼ້າພີ່ນ້ອງ ເປັນເງິນເອື້ອຍເນາະ ແລ້ວກໍເອື້ອຍກໍໂອນມາໃຫ້ໄປຈ່າຍຄ່າວັດສະດຸກໍ່ສ້າງເນາະພີ່ນ້ອງເນາະ. ສາວຫຼ້າກໍຊິມາອັບເດດອັດຕາແລກປ່ຽນໃຫ້ພີ່ນ້ອງຟັງ ໃຫ້ພີ່ນ້ອງເບິ່ງເນາະວ່າ ທຸກມື້ນີ້ຫາ ເງິນກີບນີ້ແລກເງິນບາດໄດ້ເທົ່າໃດ ເງິນບາດແລກເງິນກີບໄດ້ເທົ່າໃດເນາະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນຄືເກົ່າເນາະພີ່ນ້ອງເນາະ. ຕອນນີ້ກໍເປັນເວລາບ່າຍ 2 ແລ້ວເນາະພີ່ນ້ອງ. ສາວຫຼ້າກໍບໍ່ໄດ້ອັບເດດອັດຕາແລກປ່ຽນເງິນກີບກັບເງິນບາດນີ້ກໍຄ່ອນຂ້າງຊິດົນເນາະພີ່ນ້ອງ. ຊ່ວງນີ້ກໍເປັນຊ່ວງປີໃໝ່ເນາະພີ່ນ້ອງເນາະ. ດຽວເຮົາມາເບິ່ງກັນວ່າອັດຕາແລກປ່ຽນເງິນກີບກັບເງິນບາດນີ້ຊິຕົກຢູ່ໃນເທົ່າໃດແລ້ວເນາະພີ່ນ້ອງເນາະ. ມື້ນີ້ກໍເປັນວັນທີ 4 ເດືອນ 1 ປີ 2069 ເນາະພີ່ນ້ອງເນາະ. ດຽວສາວຫຼ້າຊິໄປອັບເດດມາໃຫ້ພີ່ນ້ອງເບິ່ງວ່າຕອນນີ້ຫາເຣດຢູ່ໃນລາຄາເທົ່າໃດແລ້ວ. ສ່ວນຄລິບນີ້ສາວຫຼ້າຊິລົງມື້ອື່ນເດີພີ່ນ້ອງ ເພາະຕອນນີ້ກໍເປັນເວລາບ່າຍ 2 ແລ້ວພີ່ນ້ອງ. ເອື້ອຍສາວຫຼ້າເພິ່ນໂອນເງິນມາເນາະ ໃຫ້ຄ່າວັດສະດຸກໍ່ສ້າງເພິ່ນນັ້ນແຫຼະ ວ່າຊ່ວງນີ້ເພິ່ນກໍເປັນຊ່ວງທີ່ເພິ່ນເຮັດເຮືອນຫັ້ນນະພີ່ນ້ອງ ເພິ່ນກໍຄ່ອນຂ້າງຊິໂອນເງິນມາບ່ອຍເນາະພີ່ນ້ອງເນາະ. ຄືຢ່າງມື້ນີ້ເພິ່ນກໍໂອນມາ 35,000 ບາດເນາະພີ່ນ້ອງ. ດຽວສາວຫຼ້າກໍຊິລົງໄປເອົາເງິນ ແລ້ວກໍຊິແລກເປັນເງິນກີບມາເລີຍຫັ້ນນະພີ່ນ້ອງ ວ່າສາວຫຼ້າຊິໄປຈ່າຍຄ່າອຸປະກອນກໍ່ສ້າງເພິ່ນເນາະພີ່ນ້ອງເນາະ. ແລ້ວກໍຊິອັບເດດໃຫ້ພີ່ນ້ອງເບິ່ງເລີຍວ່າ 1,000 ບາດໄທຊິເທົ່າກັບສັກຈັກແສນກີບລາວແລ້ວເນາະພີ່ນ້ອງ. ຄືຊ່ວງນີ້ບອກເລີຍວ່າບ້ານສາວຫຼ້ານະ ຄ່ອນຂ້າງຊິແບບວ່າເງິນເຟີ້ອີກແລ້ວເນາະພີ່ນ້ອງເນາະ. ແຕ່ກໍຍັງດີເດ້ວ່າເຮົາຍັງແບບວ່າມີລາຍໄດ້ຈາກປະເທດໄທຫັ້ນນະ. ຖ້າຫາກວ່າຫາເງິນຢູ່ລາວເພື່ອມາຊື້ຂອງຢູ່ລາວ ບອກເລີຍວ່າບໍ່ມີປັນຍາແນ່ນອນເນາະພີ່ນ້ອງ. ແຕ່ສຳລັບຄົນທີ່ຫາເງິນບາດໄທກໍຄ່ອນຂ້າງຊິຍັງສູ້ໄດ້ເນາະ ເພາະວ່າເງິນບາດໄທນະ ເຂົາເຈົ້າແບບວ່າຕາມເງິນເຟີ້ທັນຫັ້ນນະພີ່ນ້ອງ. ນີ້ແຫຼະຂໍ້ດີຂອງຄຳວ່າ ຖ້າຫາກວ່າມີເງິນບາດກໍຄືສາມາດຕາມເງິນເຟີ້ທັນເນາະ. ນີ້ພີ່ນ້ອງ ອັນນີ້ຄືໃບສະລິບເນາະ ເອື້ອຍສາວຫຼ້າເພິ່ນໂອນໃບສະລິບມາໃຫ້ແລ້ວເນາະພີ່ນ້ອງ. ດຽວສາວຫຼ້າຊິໄປເອົາຢູ່ຮ້ານແລກປ່ຽນເນາະ. ໂອເຄພີ່ນ້ອງ ດຽວໄປເຈີກັນຢູ່ຮ້ານແລກປ່ຽນເນາະ ແລ້ວກໍມາລຸ້ນກັນວ່າ 1,000 ບາດໄທຊິເທົ່າກັບຈັກແສນກີບລາວເນາະພີ່ນ້ອງ. ໂອເຄ ດຽວໄປເບິ່ງກັນເລີຍ. ມາພີ່ນ້ອງ ດຽວເຮົາຊິມາເອົາເງິນກ່ອນເນາະພີ່ນ້ອງ. ດຽວເຮົາໄປເບິ່ງກັນເລີຍວ່າມື້ນີ້ອັດຕາແລກປ່ຽນບາດກີບຊິເທົ່າໃດເນາະພີ່ນ້ອງເນາະ. ນີ້ ອຶບ ໂອ້ ມາພີ່ນ້ອງ ດຽວເຮົາເຂົ້າໄປເອົາເງິນກັນເນາະ. ຕອນນີ້ຫາໃບສະລິບກ່ອນ. ເອື້ອຍສາວຫຼ້າເພິ່ນໂອນເງິນມາໃຫ້ຄ່າວົງກົບ ແລ້ວກໍຄ່າດີບລັອກເນາະ ທັງເບິດນະ 35,000 ບາດເນາະພີ່ນ້ອງ. ດຽວເຮົາໄປແລກກັນເລີຍວ່າຊິໄດ້ເທົ່າໃດເນາະພີ່ນ້ອງ. ໄປເນາະ ດຽວພີ່ນ້ອງ ດຽວເບິ່ງກ່ອນ ດຽວບັນທຶກເອົາໃບສະລິບກ່ອນ. ໂອເຄ ນີ້ພີ່ນ້ອງ 35,000 ບາດເນາະພີ່ນ້ອງ. ດຽວສາວຫຼ້າຊິແລກອອກມາເປັນເງິນກີບກັນເລີຍເນາະ. ໄປເບິ່ງກັນວ່າມື້ນີ້ຊິ 1,000 ບາດຊິໄດ້ຈັກແສນກີບລາວເນາະພີ່ນ້ອງເນາະ. ໄປ ດຽວເຮົາເຂົ້າໄປກັນເລີຍ. ອັນນີ້ມັດລະ 10 ລ້ານເນາະພີ່ນ້ອງ ມັດລະ 10 ລ້ານ 20 ລ້ານ 23 ລ້ານ 4 ແສນ 23 ລ້ານ 4 ແສນ 26,000 ກີບພີ່ນ້ອງ. ຕົກເທົ່າໃດເນາະ? ດຽວສາວຫຼ້າຫາເຫັນກ່ອນເດີ ວ່າມັນຊິຕົກເທົ່າໃດ ເພາະວ່າມັນມີຄ່າຝາກເດ້. ໂອນມາ 35,000 ບາດ ມັນມີຄ່າຝາກພີ່ນ້ອງ ຄ່າຝາກນີ້ກະຈັກຊິເທົ່າໃດເດີ. ດຽວຊິ ອັນນ່າ ຫານອອກມາເປັນອັນນີ້ເນາະ ເອົາ 23 ລ້ານ ດຽວໄປຫານໃຫ້ພີ່ນ້ອງເບິ່ງໃໝ່ເນາະ ເພາະວ່າມັນປະມານນັ້ນ 1,000 ບາດ 1,000 ບາດໄທນະພີ່ນ້ອງ ຊິຕົກຢູ່ 680,000 ກີບເດີພີ່ນ້ອງ ກໍຄື 680,000 ກີບຕໍ່ 1,000 ບາດໄທເນາະພີ່ນ້ອງເນາະ. ໄປ ດຽວເຮົາໄປຈ່າຍໜີ້ຈ່າຍສິນອີກພີ່ນ້ອງ ມີໜີ້ມີສິນຫຼາຍເສຍເຫຼືອເກີນນີ້ພີ່ນ້ອງເອີຍ. ໂອເຄ ໄປ ດຽວເຮົາໄປຈ່າຍວັດສະດຸກໍ່ສ້າງກັນ. ໂອເຄ ມາພີ່ນ້ອງ ຕອນນີ້ສາວຫຼ້າກໍມາຮອດເຮືອນແລ້ວເນາະພີ່ນ້ອງເນາະ. ສາວຫຼ້າກໍລົງໄປເອົາເງິນມາເນາະພີ່ນ້ອງ. ນີ້ ອັດຕາແລກປ່ຽນມື້ນີ້ເນາະພີ່ນ້ອງ ສາວຫຼ້າກໍບໍ່ໄດ້ມາອວດມາໂອ້ແຕ່ຢ່າງໃດເດີພີ່ນ້ອງ. ສາວຫຼ້າບໍ່ໄດ້ມີເຈດຕະນາຊິມາອວດເງິນອວດທອງເນາະພີ່ນ້ອງເນາະ. ເງິນນີ້ກໍບໍ່ແມ່ນເງິນສາວຫຼ້າພີ່ນ້ອງ ເປັນເງິນເອື້ອຍເນາະ ແລ້ວກໍເອື້ອຍກໍໂອນມາໃຫ້ໄປຈ່າຍຄ່າວັດສະດຸກໍ່ສ້າງເນາະພີ່ນ້ອງເນາະ. ສາວຫຼ້າກໍຊິມາອັບເດດອັດຕາແລກປ່ຽນໃຫ້ພີ່ນ້ອງຟັງ ໃຫ້ພີ່ນ້ອງເບິ່ງເນາະວ່າ ທຸກມື້ນີ້ຫາເງິນກີບນີ້ ແລກເງິນບາດໄດ້ເທົ່າໃດ ເງິນບາດແລກເງິນກີບໄດ້ເທົ່າໃດເນາະພີ່ນ້ອງ. ຄືຢ່າງສາວຫຼ້ານີ້ ຄອບຄົວສາວຫຼ້ານີ້ ຫາເງິນຢູ່ໄທເປັນຫຼັກເນາະພີ່ນ້ອງ ກໍຄ່ອນຂ້າງຊິໄດ້ເງິນບາດເປັນຫຼັກຫັ້ນນະພີ່ນ້ອງ. ເວລາມາຈັບຈ່າຍໃຊ້ສອຍ ເຮົາກໍມາແລກເງິນກີບເນາະພີ່ນ້ອງເນາະ ເພື່ອມັນສະດວກສະບາຍຫັ້ນນະພີ່ນ້ອງ. ສາມາດຈ່າຍເປັນເງິນບາດໄດ້ບໍ່? ໄດ້ເດີພີ່ນ້ອງ ແຕ່ແບບເຂົາເຈົ້າເວົ້າເປັນເງິນກີບນະພີ່ນ້ອງ ເຮົາກໍຈ່າຍເປັນເງິນກີບເນາະ. ຖ້າຫາກເຂົາເຈົ້າເວົ້າເປັນເງິນບາດ ເຮົາກໍຈ່າຍເປັນເງິນບາດ ເພື່ອຄວາມສະດວກສະບາຍຫັ້ນແຫຼະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍໄປແລກມາເປັນທີ່ຮຽບຮ້ອຍເນາະ 1,000 ບາດໄທພີ່ນ້ອງ ເທົ່າກັບ 683,000 ກີບເດີພີ່ນ້ອງ 683,000 ກີບເນາະພີ່ນ້ອງເນາະ ຕໍ່ 1,000 ບາດໄທເດ້ພີ່ນ້ອງ. ກໍຄ່ອນຂ້າງຊິເຟີ້ມາເນາະພີ່ນ້ອງເນາະ. ຊ່ວງຫວ່າງເດືອນສອງເດືອນນີ້ແຫຼະ ເງິນຄ່ອນຂ້າງຊິເຟີ້ຂຶ້ນມາອີກແລ້ວເນາະພີ່ນ້ອງ ຢູ່ປະເທດລາວເນາະ. ກ່ອນໜ້ານັ້ນກໍຢູ່ທີ່ 670,000 660,000 ເນາະພີ່ນ້ອງເນາະ. ຫວ່າງກ່ອນປີໃໝ່ນີ້ມາຈົນຮອດທຸກມື້ນີ້ເນາະພີ່ນ້ອງ ກະເງິນກໍຄ່ອນຂ້າງຊິດີດໂຕຂຶ້ນມາອີກເນາະພີ່ນ້ອງເນາະ. ສາວຫຼ້າກະຊິນກັບຄຳວ່າເງິນເຟີ້ແຫຼະພີ່ນ້ອງ ແບບເງິນເຟີ້ບໍ່ຄ່ອຍຄິດປານໃດແລ້ວຫັ້ນນະພີ່ນ້ອງ. ໜຶ່ງກໍຄືສາວຫຼ້າບໍ່ໄດ້ຊື້ເງິນກີບເປັນຫຼັກເນາະພີ່ນ້ອງ ສາວຫຼ້າຊື້ເງິນບາດເປັນຫຼັກເນາະ. ຄຳວ່າເງິນບາດນີ້ຫາມີຂໍ້ດີກໍຕົງທີ່ວ່າ ເງິນບາດນີ້ສາມາດແບບຕາມເງິນເຟີ້ທັນເນາະພີ່ນ້ອງ ເພາະວ່າເງິນບາດນະຄ່ອນຂ້າງຊິແຂງຄ່າເນາະພີ່ນ້ອງເນາະ. ເວົ້າຕາມຕົງເລີຍກະ ສິ່ງທີ່ຄຳວ່າເງິນກີບເຟີ້ ຫຼືວ່າຈັ່ງໃດນີ້ຫາ ມັນບໍ່ກ່ຽວກັບເງິນບາດເດີພີ່ນ້ອງ. ສາວຫຼ້າບໍ່ໄດ້ມີເຈດຕະນາຊິມາເວົ້າເງິນບາດເດີພີ່ນ້ອງ. ເງິນບາດຫາຍັງຢູ່ຄົງທີ່ເນາະ ສ່ວນເງິນກີບນະຄືເສື່ອມມູນລະຄ່າລົງໄປເອງເນາະພີ່ນ້ອງ. ສາວຫຼ້າເຂົ້າໃຈເດີພີ່ນ້ອງ ສາວຫຼ້າບໍ່ໄດ້ມີເຈດຕະນາຊິມາເວົ້າໃຫ້ເງິນບາດ ຫຼືວ່າບໍ່ມີເຈດຕະນາຊິມາອວດເງິນອວດທອງແຕ່ຢ່າງໃດເນາະພີ່ນ້ອງເນາະ. ສາວຫຼ້າກໍແຄ່ຢາກມາອັບເດດໃຫ້ພີ່ນ້ອງເບິ່ງວ່າ 1,000 ບາດໄທເທົ່າກັບຈັກແສນກີບລາວແລ້ວເນາະພີ່ນ້ອງ. ນະປັດຈຸບັນເນາະພີ່ນ້ອງ ຕອນນີ້ເປັນວັນທີ 4 ເດືອນ 1 ປີ 2569 ເນາະພີ່ນ້ອງ 1,000 ບາດໄທເທົ່າກັບ 680,000 ກີບເດີພີ່ນ້ອງ. ອັນນີ້ກໍຄືອັດຕາແລກປ່ຽນນະປັດຈຸບັນເນາະພີ່ນ້ອງເນາະ. ອັນນີ້ກໍຄືຕາມຮ້ານແລກປ່ຽນເດ້ພີ່ນ້ອງ ຖ້າຫາກວ່າຕາມທະນາຄານກໍຊິບໍ່ຮອດພີ້ດອກພີ່ນ້ອງ. ສາວຫຼ້າກໍບໍ່ເຂົ້າໃຈຄືກັນເດີພີ່ນ້ອງວ່າ ເປັນຫຍັງຮ້ານແລກປ່ຽນເຂົາເຈົ້າຄືແລກໄດ້ຫຼາຍກວ່າທະນາຄານເນາະ. ຖ້າຫາກເຮົາໄປຮ້ານແລກຢູ່ທະນາຄານນີ້ ຄ່ອນຂ້າງຊິໄດ້ໜ້ອຍກວ່າເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືອັດຕາແລກປ່ຽນມື້ນີ້ເດີ 1 ບາດກໍເທົ່າກັບ 683 ກີບເນາະພີ່ນ້ອງເນາະ. 1,000 ບາດກໍເທົ່າກັບ 683,000 ກີບເດີພີ່ນ້ອງ. ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.